ສະບາຍດີ, ໃນຄລິບນີ້ເຮົາຈະໄດ້ຮຽນກ່ຽວກັບເຄື່ອງໝາຍໃນພາສາລາວເນາະ ຫຼືວ່າເຄື່ອງໝາຍໃນແບບເຮົາທີ່ຈະຢຸດໃນປະໂຫຍກ. ໃນຄລິບນີ້ເຮົາຈະໄດ້ຮຽນທຸກເຄື່ອງໝາຍໃນພາສາລາວ 16 ເຄື່ອງໝາຍເນາະ. ຄຳວ່າ full stop ຫຼື dot ແປວ່າເຄື່ອງໝາຍຈ້ຳເນາະ. Full stop, dot. ຕໍ່ໄປ exclamation marks, exclamation mark ເຄື່ອງໝາຍທ້ວງ. ຕໍ່ໄປເນາະ question mark, question mark, question mark ເຄື່ອງໝາຍຖາມ. ເຄື່ອງໝາຍວົງຢືມເນາະ quotation marks, quotation marks, quotation mark ເຄື່ອງໝາຍວົງຢືມ. ເຄື່ອງໝາຍວົງເລັບ parenthesis, parenthesis, parenthesis ເຄື່ອງໝາຍວົງເລັບ. Comma, comma, comma ເຄື່ອງໝາຍຈຸດ. Colon, colon, colon ເຄື່ອງໝາຍສອງຈ້ຳເນາະ colon. ເຄື່ອງໝາຍຂີດກ້ອງ underline, underline ຂີດກ້ອງ. ເຄື່ອງໝາຍຈ້ຳຈຸດ semicolon, semicolon. ເຄື່ອງໝາຍຂີດສັ້ນ ຫຼືວ່າຂີດແບບລົບເນາະ hyphen, hyphen, hyphen. ເຄື່ອງໝາຍຂີດຍາວ ເຄື່ອງໝາຍຂີດຍາວ dash, dash. ເຄື່ອງໝາຍສາມຈ້ຳ ellipsis, ellipsis, ellipsis. ເຄື່ອງໝາຍຂີດຂັ້ນ ເຄື່ອງໝາຍຂີດຂັ້ນ slash, slash. ເຄື່ອງໝາຍວົງຂໍ້ brackets, brackets. ເຄື່ອງໝາຍຂີດເທິງ apostrophe, apostrophe, apostrophe. ເຄື່ອງໝາຍວົງປີກາ curly brackets, curly brackets, curly brackets, curly brackets. ຈົບຄລິບນີ້ເນາະ, ຢ່າລືມກົດຕິດຕາມເດີ້ ເພື່ອເຈົ້າຈະໄດ້ເຫັນຄລິບຕໍ່ໄປກ່ອນໝູ່. ທີ່ສຳຄັນ ຖ້າບໍ່ເຂົ້າໃຈບ່ອນໃດໃຫ້ຍ້ອນຄລິບໄປເບິ່ງອີກ ແລ້ວກະຖາມໄດ້, ສາມາດຄອມເມັນໄດ້. ຂອບໃຈ.